ຫຼາກຫຼາຍໃຫ້ໄດ້ເລືອກໃຊ້ກັນ ແລະ ເວລາວ່າງໆກໍຢ່າລືມເນາະ ບໍລິການຈາກທີໂກ້ ນັ້ນກໍຄືອິນເຕີເນັດນັ້ນເອງ. ແລະ ຕອນນີ້ເຮົາໄປພົບກັບສາວຕິກກັນເລີຍດີກວ່າ ວ່າມື້ນີ້ເພິ່ນຈະມີເຄັດລັບຫຍັງມາຝາກທ່ານຜູ້ຊົມ. ກັບໄລຍະຂອງທີໂກ້ ເປີດໂລກເຮົາໃຫ້ກວ້າງໄກ. ຕິກມັກອອກກຳລັງກາຍ ແລ້ວກະໂຍຄະເນາະ ກ່ອນຊິອາບນ້ຳທຸກມື້. ເວລາວ່າງເນາະ ຕິກຈະມັກໄປຟິດເນັດ ແລ້ວກະໄປນັ່ງຫຼິ້ນຊຸມແຊວກັບໝູ່ຄູ່ເນາະ ແລະ ອີກຢ່າງໜຶ່ງຕິກມັກຫຼິ້ນອິນເຕີເນັດ ແລ້ວກະມັກແຊັດບີບີນັ້ນເອງ ຜ່ານເຄືອຂ່າຍຂອງທີໂກ້ເນາະ. ທີໂກ້ມີສິ່ງໃໝ່ໆ ແລ້ວກະອັບເດດໃຫ້ຕິກໄດ້ຫຼິ້ນ ແລ້ວກະໃຫ້ທຸກຄົນໄດ້ແຊັດກັນກັບໝູ່ໄດ້ສະບາຍໃຈເລີຍ. ປັດຈຸບັນນີ້ນອກຈາກເປັນສິນລະປິນແລ້ວເນາະ ຕິກກໍຍັງເຮັດກິດຈະການຢູ່ທາງບ້ານ ແລ້ວກະເຮັດຮ້ານຂາຍເສື້ອຜ້າເນາະ ຢູ່ທີ່ຊິວໆ ແຟຊັ່ນຊັອບ. ແຕ່ວ່າກິດຈະກຳຍາມວ່າງ ແລະ ອາຫານທີ່ມັກຂອງສາວຕິກນີ້ຈະແມ່ນຫຍັງເນາະ? ອາຫານທີ່ມັກ ແລະ ກິນບໍ່ເບື່ອເລີຍເນາະ ກໍແມ່ນເຂົ້າປຽກ ຕຳບັກຫຸ່ງ ທອດລູກຊີ້ນ ຫຍັງທົ່ວໄປຊີ້ແຫຼະ ກິນໄດ້ທຸກມື້ເລີຍເນາະ. ສຳລັບເຄັດລັບ ແລ້ວກະການເບິ່ງແຍງສຸຂະພາບຂອງຕິກເນາະ ກໍຄືອອກກຳລັງກາຍເປັນປະຈຳເນາະ ແລ້ວກະກິນນ້ຳຫຼາຍໆ ກິນວິຕາມິນຫຼາຍໆເນາະ ເພາະວ່າຄົນເຮົານີ້ຈະຕ້ອງ ແລະ ກໍໄດ້ຮູ້ເຖິງຊີວິດສ່ວນຕົວ ພ້ອມກັບເຄັດລັບຄວາມງາມຂອງສາວຕິກໄປແລ້ວ. ອາທິດໜ້າຍັງມີອີກ ເຊິ່ງວ່າຕິກຈະມາເວົ້າກ່ຽວກັບເລື່ອງຫຍັງ ຕ້ອງຕິດຕາມໃນອາທິດໜ້າ. ຕອນນີ້ໝົດເວລາຂອງທີໂກ້ ທີໂກ້ແລ້ວ ຕ້ອງຂໍຕົວກ່ອນ. ໂດຍທ່ານຜູ້ຊົມ ແລະ ສຸດທ້າຍນີ້ເນາະ ຕິກກໍຕ້ອງຂໍຂອບໃຈກັບທີໂກ້ ທີໂກ້ ເປີດໂລກເຮົາໃຫ້ກວ້າງໄກເນາະ ທີ່ເຮັດໃຫ້ຕິກ ແລະ ກະທ່ານຜູ້ຊົມໄດ້ມາພົບກັນໃນມື້ນີ້. ຕອນນີ້ເນາະ ຕິກກໍຕ້ອງ